ໃນທ້າຍອາທິດທີ່ຜ່ານມາ, ທ່ານ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ໄດ້ລົງຢ້ຽມຢາມ ແລະ ຊຸກຍູ້ການຜະລິດຂອງບໍລິສັດທຣາເວວ ພັດທະນາກະສິກຳ ແລະ ຜະລິດຕະພັນລາວ ຈຳກັດຜູ້ດຽວ ຢູ່ບ້ານທ່າໄຄ ເມືອງໄຊທານີ ນະຄອນຫຼວງວຽງຈັນ. ໂອກາດນີ້, ທ່ານນາງ ອານິດ ສີວິໄຊ ປະທານບໍລິສັດທຣາເວວ ພັດທະນາກະສິກຳ ແລະ ຜະລິດຕະພັນລາວ ຈຳກັດຜູ້ດຽວ ໄດ້ລາຍງານໃຫ້ຮູ້ເຖິງປະຫວັດຄວາມເປັນມາ ແລະ ຜົນສຳເລັດໃນການຈັດຕັ້ງປະຕິບັດໂຄງການນາຕານກະສິກຳຄົບວົງຈອນ, ເຊິ່ງໄດ້ເລີ່ມຕົ້ນມາແຕ່ປີ 2018 ດ້ວຍການນຳໃຊ້ທຶນຄອບຄົວຮ່ວມກັບປະຊາຊົນບ້ານນາຕານ. ປີ 2022 ໄດ້ຮັບການຮ່ວມມືຈາກພະແນກແຜນການ ແລະ ການລົງທຶນ ນະຄອນຫຼວງວຽງຈັນ ໃນການນຳເອົາຊ່ຽວຊານຈາກປະເທດເພື່ອນບ້ານເຂົ້າມາຊ່ວຍທົດລອງວິໄຈເພາະພັນກຸ້ງນ້ຳຈືດ ແລະ ທົດລອງແປຮູບສິນຄ້າໂອດອບ ແລະ ໝາກໄມ້ເຖິງ 48 ຊະນິດ. ປີ 2024 ໄດ້ທົດລອງປູກພືດຫຼາຍຊະນິດເຊັ່ນ ໝາກກ້ຽງໃຫຍ່ ຫຼື ໝາກພຸກ, ອະງຸ່ນຂຽວ, ອະງຸ່ນແດງ, ໝາກນາວ, ຫົວສີໄຄຍີ່ປຸ່ນ ແລະ ອື່ນໆ. ເຫັນວ່າໄດ້ຮັບຜົນດີ, ຜະລິດຕະພັນມີຄຸນນະພາບ ແລະ ປອດສານພິດ. ປີ 2025 ບໍລິສັດໄດ້ຮ່ວມກັບກຸ່ມສະຫະກອນປູກໝາກໜອດຫວານ 10 ເຮັກຕາ, ຄາດວ່າ 3 ຫາ 4 ເດືອນສາມາດເກັບກ່ຽວໄດ້. ນອກຈາກນີ້ຍັງໄດ້ຂະຫຍາຍສວນແຫ່ງທີ 2 ຕື່ມອີກ 20 ເຮັກຕາ, ໂດຍໄດ້ປູກໝາກນາວບໍ່ມີເມັດ, ໝາກສີດາ, ກຸຫຼາບ ແລະ ຜັກລົ້ມລຸກ. ພິເສດແມ່ນສາມາດປູກໝາກອຶກິນດິບສຳເລັດ, ເຊິ່ງເປັນບ່ອນທຳອິດໃນລາວ. ພວກເຮົາກໍຮູ້ສຶກວ່າດີໃຈຫຼາຍ ທີ່ວ່າການນຳພາກລັດ ແລະກະທົ່ວທຸກພາກສ່ວນໃຫ້ຄວາມເອົາໃຈໃສ່ ແລະກະຊ່ວຍຊຸກຍູ້ວຽກງານກະສິກຳຂອງພວກເຮົາ. ຫວັງວ່າໃນອະນາຄົດພວກເຮົາຈະໄດ້ຕ້ອນຮັບບັນດາທາງພາກສ່ວນຫຼາຍໆ ແລະກະພໍ່ແມ່ປະຊາຊົນບໍ ຫຼືວ່າໃຜທີ່ຢາກມາຊົມສວນ ຫຼືວ່າມາລອງຊີມໝາກໄມ້ຂອງພວກເຮົາຢູ່ໃນສວນ. ຢູ່ໃນສວນຂອງພວກເຮົານີ້ກະມີຫຼາຍຢ່າງຢູ່ທີ່ວ່າພວກເຮົາປູກເນາະ. ຕົວຢ່າງແມ່ນວ່າມີຜັກລົ້ມລຸກ, ຜັກໄລຍະສັ້ນກະມີເນາະ, ເຮົາປູກໄດ້ແມ່ນວ່າໂຄໂລບີເຮົາກະປູກໄດ້ແລ້ວ ແລ້ວກະໝາກຊູຮາວເນາະ ພາສາລາວເຮົາເນາະ, ແລ້ວກະມີຫົວຜັກກາດຂາວເຮົາກະປູກໄດ້ ແລ້ວກະມີໝາກນາວໄຮ້ເມັດ ແລ້ວກະມີໝາກນາວ ເຂົາເອີ້ນຫຍັງ ໝາກນາວສີເຫຼືອງເນາະ ພວກເຮົາກະປູກໄດ້ແລ້ວ, ມີໝາກພຸກພວກເຮົາກະປູກໄດ້ແລ້ວ, ໝາກສີດາ 4,000 ຕົ້ນ ຢູ່ນີ້ພວກເຮົານີ້ກະໝາກໜອດເນາະ, ໝາກໜອດພວກເຮົານີ້ປູກໄດ້ 10,000 ຕົ້ນແລ້ວ. ຄິດວ່າປະມານອີກ 2 ເດືອນນີ້ແຫຼະ ພວກເຮົາກະຈະໄດ້ເກັບກ່ຽວຜົນຜະລິດລະ. ແຕ່ວ່າສ່ວນຜັກບໍ ຫຼືວ່າແມ່ນສ່ວນໝາກເລັ່ນບໍ ຫຼືວ່າໝາກໄມ້ໄລຍະກິນໄວໆບໍ ໝາກເຜັດບໍ ແມ່ນຫຍັງນີ້ ແມ່ນພວກເຮົານີ້ແມ່ນວ່າຂາຍມາຫຼາຍຮອບແລ້ວຫັ້ນນະ. ແຕ່ວ່າກະຍັງບໍ່ທັນໄດ້ຕອບສະໜອງພຽງພໍກັບຕະຫຼາດ ເພາະວ່າຕະຫຼາດມີຄວາມຕ້ອງການສູງຫຼາຍ. ແຕ່ຖ້າວ່າພວກເຮົາປູກໄດ້ຕາມມາດຕະຖານທີ່ວ່າຊ່ຽວຊານຫວຽດນາມເພິ່ນມາຊ່ວຍເຫຼືອຊຸກຍູ້ປູກນີ້ເນາະ ແມ່ນວ່າພວກເຮົານີ້ກະຖືວ່າຜະລິດໄດ້ຫຼາຍ ແລ້ວກະຫຼຸດການນຳເຂົ້າ ຄິດວ່າໜ້າຈະຫຼາຍໃນອະນາຄົດ. ແຕ່ວ່າສວນພວກເຮົານີ້ຍິນດີຕ້ອນຮັບທຸກທ່ານທີ່ວ່າຢາກມາຮຽນຮູ້ ຫຼືວ່າມາເອົາຂໍ້ມູນບໍ ຫຼືວ່າມາເບິ່ງແນວພັນບໍ ຫຼືວ່າມາສຶກສາການຄົ້ນຄວ້າແນວພັນ. ໂດຍສະເພາະແມ່ນພວກເຮົາ ດຽວນີ້ແມ່ນຈຸດພິເສດຂອງພວກເຮົາ ແມ່ນພວກເຮົາໄດ້ໝາກອຶສີແດງເນາະ, ຄັນແປພາສາລາວນີ້ແມ່ນເອີ້ນວ່າໝາກອຶສີແດງ ເພາະວ່າພາສາຫວຽດແມ່ນບີດໍເນາະ, ເພາະວ່າພວກເຮົາປູກປະສົບຜົນສຳເລັດໃຫ້ປະເທດລາວຂອງພວກເຮົາໂຕນີ້ເນາະ, ແມ່ນແນວພັນໂຕໜຶ່ງທີ່ເປັນແນວພັນພິເສດໜ່ວຍໃຫຍ່ທີ່ສຸດເລີຍ. ດຽວນີ້ພວກເຮົາປູກໄດ້ປະມານຢູ່ 4 ເຮັກຕາ, ຄິດວ່າໜ້າຈະໄດ້ປະມານ 150 ຫາ 200 ຕົ້ນ. ໃນໂອກາດນີ້ ທ່ານ ຍຸຍ ວິຊາການຈາກປະເທດຫວຽດນາມ ໄດ້ໃຫ້ສຳພາດວ່າ ຕົນເອງແມ່ນມີຄວາມຮູ້ສຶກດີໃຈຫຼາຍທີ່ໄດ້ນຳເອົາຄວາມຮູ້ມາຊ່ວຍຄົນລາວ ແລະ ສົ່ງຕໍ່ຄວາມຮູ້ດ້ານກະສິກຳໃຫ້ແກ່ພີ່ນ້ອງປະຊາຊົນລາວເຮົາ. ປະເທດລາວມີທ່າແຮງສູງທາງດ້ານກະສິກຳ ເພາະມີດິນ, ນ້ຳ ແລະ ອາກາດທີ່ອຸດົມສົມບູນ. ພວກເຮົາໄດ້ເນັ້ນການປັບປຸງເຕັກນິກການປູກໃຫ້ແທດເໝາະກັບສະພາບຕົວຈິງ ເພື່ອຫຼຸດຜ່ອນຕົ້ນທຶນໃຫ້ຊາວກະສິກອນ ແລະ ຮັບປະກັນຄຸນນະພາບຜົນຜະລິດ. ໃນ 5 ປີຜ່ານມາ, ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນ ແມ່ນບັນລຸໝາກຜົນອັນສຳຄັນ, ອັນພົ້ນເດັ່ນຕົ້ນຕໍ ແມ່ນການເກັບລາຍຮັບເຂົ້າງົບປະມານໄດ້ເກີນແຜນ 5 ປີຊ້ອນ, ເປັນເງິນລື່ນແຜນລວມ 12,000 ຕື້ກີບ. ດ້ານຕົວເລກການຂະຫຍາຍຕົວເສດຖະກິດຕາມແຜນການຄາດຄະເນສະເລ່ຍໃຫ້ຢູ່ໃນລະດັບ 7 ຫາ 8 ສ່ວນຮ້ອຍຕໍ່ປີ, ແຕ່ການຈັດຕັ້ງປະຕິບັດຕົວຈິງສະເລ່ຍ 5.34 ສ່ວນຮ້ອຍຕໍ່ປີ, ເຊິ່ງເຫັນວ່າຫຼຸດແຜນ, ແຕ່ຂະແໜງອຸດສາຫະກຳເພີ່ມຂຶ້ນສະເລ່ຍ 1.17 ສ່ວນຮ້ອຍຕໍ່ປີ, ຂະແໜງບໍລິການເພີ່ມຂຶ້ນສະເລ່ຍ 2.92 ສ່ວນຮ້ອຍຕໍ່ປີ. ອັດຕາສ່ວນໜີ້ສິນສາທາລະນະ ແລະ ໜີ້ສິນລົງທຶນຂອງລັດ, ໂດຍສະເພາະແມ່ນໜີ້ສິນ 2015 ຄືນຫຼັງ ໄດ້ຮັບການແກ້ໄຂຫຼຸດຜ່ອນລົງ. ຂະແໜງການບໍລິການທ່ອງທ່ຽວສາມາດດຶງດູດນັກທ່ອງທ່ຽວປະຕິບັດໄດ້ລື່ນແຜນ 16.78 ສ່ວນຮ້ອຍ. ດ້ານຊັບພະຍາກອນມະນຸດ ແລະ ຂົງເຂດວັດທະນະທຳມີຜົນສຳເລັດ, ເປັນຕົ້ນແມ່ນອັດຕາການເຂົ້າຮຽນຂອງເດັກ 5 ປີ, ອັດຕາການເຂົ້າຮຽນໃໝ່ສຸດທິຊັ້ນປະຖົມ, ອັດຕາເຂົ້າຮຽນລວມຊັ້ນມັດທະຍົມຕອນຕົ້ນສາມາດບັນລຸຕາມແຜນທີ່ວາງໄວ້. ການພັດທະນາສີມືໃຫ້ມີກຳລັງແຮງງານສາມາດຈັດຕັ້ງປະຕິບັດໄດ້ເກີນແຜນທີ່ວາງໄວ້. ໂຄງລ່າງພື້ນຖານຈຳນວນໜຶ່ງໄດ້ຮັບການປັບປຸງຂຶ້ນເລື້ອຍໆ. ສິ່ງສຳຄັນສາມາດຮັກສາໄດ້ສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບປອດໄພ ແລະ ຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ. ສຳລັບແຜນການທິດທາງຂອງນະຄອນຫຼວງວຽງຈັນໃນ 5 ປີຕໍ່ໜ້າ, ຈະສືບຕໍ່ພັດທະນາແຜນງານຕ່າງໆ ໃຫ້ມີຄຸນນະພາບ ແລະ ລົງລຽນປະຕິບັດເປົ້າໝາຍການພັດທະນາແບບຍືນຍົງຮອດປີ 2030 ຂອງມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8, ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ມະຕິ 04/ກມສພ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່, ເພື່ອສ້າງບາດລ້ຽວໃໝ່ໃນການຫັນປ່ຽນໂຄງສ້າງເສດຖະກິດ ຈາກການຜະລິດແບບດັ້ງເດີມໄປສູ່ໂຄງສ້າງເສດຖະກິດແບບໃໝ່ ທີ່ມີຄຸນນະພາບສູງໄປຕາມທິດສີຂຽວ ແລະ ຍືນຍົງ. ໃນແຕ່ລະວັນ, ຊາວບ້ານຈຳນວນຫຼາຍຈະພາກັນມາຮ່ອນຄຳຢູ່ທີ່ສາຍນ້ຳເຊກອກແຫ່ງນີ້, ເຊິ່ງຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດ. ປະຊາຊົນໃຊ້ຊີວິດຮ່ອນຄຳແບບດັ້ງເດີມ, ໂດຍໃຊ້ແຜ່ນໂລຫະມົນກົມຮ່ອນໄປມາ ເພື່ອກັ່ນຕອງເອົາຄຳທີ່ປົນຢູ່ນຳເມັດຊາຍ. ຈາກນັ້ນຊາວບ້ານກໍເອົາໄປຂົ້ວເພື່ອແຍກເອົາເມັດຄຳສີເຫຼືອງ, ເຊິ່ງ 1 ເດືອນຈະໄດ້ປະມານສອງຫຸນຕໍ່ຄົນ. ໃນນັ້ນລາຄາຂາຍແມ່ນ 400,000 ກີບຕໍ່ໜຶ່ງຫຸນ. ການຮ່ອນຄຳແບບດັ້ງເດີມນີ້, ຊາວບ້ານຈະໃຊ້ມື ຫຼື ຈົກຊ້ວນຂຸດເອົາດິນຫີນຊາຍທີ່ຢູ່ໃນພື້ນນ້ຳຂຶ້ນມາຮ່ອນດ້ວຍມື ດ້ວຍແຜ່ນໂລຫະ ເພື່ອຄັດຈ້ອນເອົາເມັດຄຳທີ່ປົນຢູ່ນຳເມັດຊາຍ, ໂດຍທ້ອນໂຮມໄວ້ມື້ລະໜ້ອຍ ຈຶ່ງນຳໄປຂົ້ວເພື່ອເອົາເມັດຄຳແລ້ວໄປຂາຍໃຫ້ພໍ່ຄ້າທີ່ມາຊື້ຢູ່ບ້ານເລີຍ. ການຮ່ອນຄຳແບບນີ້ ປະຊາຊົນໄດ້ສືບທອດກັນມາແຕ່ດົນນານແລ້ວ, ຈົນກາຍເປັນວິຖີຊີວິດຂອງທ້ອງຖິ່ນ ແລະ ເປັນອາຊີບໜຶ່ງທີ່ສ້າງລາຍຮັບໃຫ້ແກ່ຫຼາຍຄອບຄົວໄດ້ມີຊີວິດການເປັນຢູ່ທີ່ດີຂຶ້ນ. ນອກຈາກການຮ່ອນຄຳດ້ວຍມືແລ້ວ, ປັດຈຸບັນປະຊາຊົນຍັງມີຫົວຄິດປະດິດສ້າງ ເພື່ອໃຫ້ໄດ້ຄຳຫຼາຍຂຶ້ນ, ໂດຍການໃຊ້ເຄື່ອງມືມາຊ່ວຍ. ໃນນັ້ນໄດ້ໃຊ້ອຸປະກອນຂຸດລົງພື້ນນ້ຳປະມານ 1 ແມັດ ເພື່ອຈົກເອົາຫີນດິນຊາຍຂຶ້ນມາ, ແລ້ວນຳມາຖອກໃສ່ຮ່າງທີ່ກຽມໄວ້. ຈາກນັ້ນກໍຖອກນ້ຳໃສ່ເພື່ອຄັດແຍກເອົາຄຳ, ເຊິ່ງການຮ່ອນຄຳວິທີນີ້ຈະໄດ້ຄຳຫຼາຍກວ່າການຮ່ອນດ້ວຍມື, ເຊິ່ງມື້ໜຶ່ງຈະໄດ້ເຖິງໜຶ່ງຫຸນ, ຕົກເປັນເງິນແມ່ນ 400,000 ກີບຕໍ່ມື້ ແລະ ເດືອນໜຶ່ງກໍຈະມີລາຍຮັບປະມານ 10 ປາຍລ້ານ. ໂຮງຮຽນວິລະຖາວອນເປັນໜຶ່ງໃນໂຮງຮຽນທີ່ສາມາດຝຶກຝົນຫຼໍ່ຫຼອມນັກຮຽນໃຫ້ກາຍເປັນນັກຮຽນເກັ່ງ ແລະ ຍາດເອົາລາງວັນທີ 1 ໃນການສອບເສັງນັກຮຽນເກັ່ງລະດັບຊາດ ໃນສົກປີ 2025-2026 ໄດ້ສຳເລັດ, ເຊິ່ງຖືເປັນຜົນງານ, ຜົນສຳເລັດ ແລະ ຄວາມພາກພູມໃຈຂອງໂຮງຮຽນ ແລະ ນະຄອນຫຼວງວຽງຈັນ, ເປັນການຢັ້ງຢືນເຖິງຄຸນນະພາບໃນການຮຽນການສອນທີ່ດີມີຄຸນນະພາບ. ທ່ານນາງ ນິລາວັນ ວິລະຖາວອນ ຜູ້ອຳນວຍການໂຮງຮຽນລ້ຽງເດັກອະນຸບານ, ປະຖົມ ແລະ ມັດທະຍົມສຶກສາສົມບູນວິລະຖາວອນ ໄດ້ໃຫ້ສຳພາດວ່າ ໃນສົກຮຽນນີ້ໄດ້ສົ່ງນັກຮຽນເກັ່ງເຂົ້າຮ່ວມສອບເສັງໜຶ່ງຄົນ ໃນວິຊາເຄມີສາດ ຊັ້ນ ມ.4 ເຊິ່ງແມ່ນທ້າວ ວຽງທອງ ວໍລະຈິດ. ຜ່ານການສອບເສັງສາມາດຍາດໄດ້ລາງວັນທີ 1 ດ້ວຍຄະແນນ 9.75, ໄດ້ຮັບຫຼຽນຄຳ, ໃບຍ້ອງຍໍ ແລະ ເງິນລາງວັນ 13 ລ້ານກີບ, ຖືເປັນຜົນງານຜົນສຳເລັດທີ່ຍິ່ງໃຫຍ່ໃຫ້ແກ່ການຮຽນການສອນຂອງສົກຮຽນນີ້ ແລະ ຜ່ານມາໂຮງຮຽນກໍເຄີຍໄດ້ນັກຮຽນເກັ່ງລະດັບຊາດສີ່ນ້ອງ ແລະ ຄັ້ງນີ້ກໍແມ່ນເປັນຄົນທີຫ້າ ເຊິ່ງເປັນການຢັ້ງຢືນຄຸນນະພາບຂອງໂຮງຮຽນ ແລະ ເປັນຂອງຂວັນໃນການສະຫຼອງຄົບຮອບ 20 ປີຂອງໂຮງຮຽນ, ເຊິ່ງຂ້າພະເຈົ້າກໍຮູ້ສຶກປຶ້ມປີຕິດີໃຈເປັນຢ່າງຍິ່ງ. ໃນນາມອຳນວຍການ, ໂອກາດນີ້ຂໍຍ້ອງຍໍຊົມເຊີຍມາຍັງນ້ອງທີ່ຕັ້ງໃຈຄົ້ນຄວ້າຮ່ຳຮຽນ, ເຮັດໃຫ້ຍາດໄດ້ລາງວັນນັກຮຽນເກັ່ງລະດັບຊາດອັນມີກຽດ ແລະ ຂໍຍ້ອງຍໍຊົມເຊີຍຄູອາຈານທີ່ໄດ້ເອົາໃຈໃສ່ຝຶກຝົນຫຼໍ່ຫຼອມ ສິດສອນນ້ອງນັກຮຽນເປັນຢ່າງດີຕະຫຼອດມາ. ພ້ອມນີ້ຍັງຕ້ອງຂໍຂອບໃຈຜູ້ປົກຄອງທີ່ໃຫ້ການສະໜັບສະໜູນນ້ອງນັກຮຽນ ທີ່ຊ່ວຍເຫຼືອໃຫ້ກຳລັງໃຈໝູ່ເພື່ອນ ເຮັດໃຫ້ມີຜົນສຳເລັດຮ່ວມກັນ. ຖືວ່າມື້ນີ້ເປັນມື້ທີ່ວ່າປຶ້ມປີຕິ ແລະ ຍິນດີຫຼາຍ ທີ່ນັກຮຽນພວກເຮົາຊື່ທ້າວວຽງທອງນີ້ເປັນຜູ້ ໄດ້ຮັບລາງວັນທີ 1 ລາງວັນຊະນະເລີດໃນວິຊາເຄມີສາດຊັ້ນ ມ.4 ຖືເປັນບາດກ້າວທີ່ດີເນາະ. ເພາະວ່າຜ່ານມາພວກເຮົາກໍແມ່ນເຄີຍໄດ້ນັກຮຽນເກັ່ງລະດັບຊາດມາໄດ້ສີ່ນ້ອງແລ້ວ ແລະ ນ້ອງວຽງທອງນີ້ກໍເປັນຜູ້ທີຫ້າເນາະ. ເປັນປີທີ່ປີຕິຊື່ນຊົມ ແລະ ດີໃຈຫຼາຍເນາະ ທີ່ໄດ້ປະສົບຜົນສຳເລັດໃນສົກຮຽນ 2025-2026 ນີ້. ຂ້າພະເຈົ້າໃນນາມອຳນວຍການກໍແມ່ນຂໍຊົມເຊີຍມາຍັງນ້ອງວຽງທອງ ແລະ ພ້ອມດ້ວຍຄູທີ່ໄດ້ຝຶກຊ້ອມນ້ອງ ຈຶ່ງໃຫ້ປະສົບຜົນສຳເລັດມາເຖິງທຸກມື້ນີ້ ແລ້ວກໍຂອບໃຈມາຍັງຜູ້ປົກຄອງ ແລະກະນ້ອງນັກຮຽນທຸກຄົນທີ່ໃຫ້ກຳລັງໃຈ ເປັນກຳລັງໃຈສະເໝີມາເນາະ. ອັນນີ້ກໍຖືວ່າເປັນຜົນງານອັນຍິ່ງໃຫຍ່ ເປັນຂອງຂວັນອັນພິເສດສຳລັບປີນີ້ ໂຮງຮຽນເຮົາມັນຄົບຮອບ 20 ປີ ເຊິ່ງຫາກະຈັດການສະເຫຼີມສະຫຼອງໄປຫວ່າງບໍ່ດົນມານີ້. ແລ້ວຖືວ່າອັນນີ້ເປັນລາງວັນອັນມີກຽດທີ່ສຸດສຳລັບໂຮງຮຽນເຮົາໃນຄົບຮອບສ້າງຕັ້ງມາ 20 ປີນີ້ເນາະ. ອັນນີ້ກໍມີຄວາມດີໃຈເນາະ ແລ້ວກະຊົມເຊີຍນ້ອງນັກຮຽນທີ່ໄດ້ຕັ້ງໜ້າເອົາໃຈໃສ່ແທ້ໆ ຈຶ່ງໄດ້ປະສົບຜົນສຳເລັດ. ເພາະວ່າການທີ່ເປັນນັກຮຽນເກັ່ງບໍ່ແມ່ນເລື່ອງງ່າຍ, ນອກຈາກລະບຽບວິໄນ, ການເອົາໃຈໃສ່ຮຽນແລ້ວ, ທຸກຢ່າງແມ່ນຕ້ອງໃຫ້ມີຄວາມຕັ້ງໃຈແທ້ໆ, ມີຄວາມມຸ່ງໝັ້ນແທ້ໆ ຈຶ່ງສາມາດປະສົບຜົນສຳເລັດໄດ້ເນາະ. ຂໍຊົມເຊີຍ, ຂອບໃຈຫຼາຍໆ. ໂອກາດນີ້ ທ້າວວຽງທອງ ວໍລະຈິດ ນັກຮຽນເກັ່ງທີ່ສອບເສັງໄດ້ລາງວັນທີ 1 ກໍໄດ້ໃຫ້ສຳພາດວ່າ ຕົນມີຄວາມດີໃຈຫຼາຍຕໍ່ຜົນສຳເລັດໃນຄັ້ງນີ້, ເນື່ອງຈາກໄດ້ບຸກບືນເອົາໃຈໃສ່ຢ່າງເຕັມທີ່ໃນການອ່ານ ແລະ ຄົ້ນຄວ້າບົດຮຽນ, ພ້ອມທັງສ້າງຄວາມເຂົ້າໃຈໃນບົດຮຽນເພື່ອເປັນການຈື່ຈຳ. ເວົ້າລວມແລ້ວກໍແມ່ນມີຄວາມກົດດັນພໍສົມຄວນ, ແຕ່ຜົນທີ່ໄດ້ຮັບກໍເຮັດໃຫ້ເປັນທີ່ພາກພູມໃຈ ແລະ ຢາກຝາກເຖິງໝູ່ເພື່ອນໃຫ້ຕັ້ງໃຈໃນການຮ່ຳຮຽນ, ອົດທົນຟັນຝ່າ, ດຸໝັ່ນຄົ້ນຄວ້າບົດຮຽນ ແລະ ບໍ່ທໍ້ຖອຍ, ເພາະຄວາມພະຍາຍາມຂອງຕົນເອງໃນມື້ນີ້ຈະສົ່ງຜົນທີ່ດີໃນຕໍ່ໜ້າ. ສະບາຍດີ, ນ້ອງຊື່ວ່າ ທ້າວວຽງທອງ ວໍລະຈິດ, ເປັນຕົວແທນນັກຮຽນເກັ່ງວິຊາເຄມີສາດຂອງໂຮງຮຽນວິລະຖາວອນ ສົກຮຽນ 2025-2026 ແລະ ໃນປີ 2025-2026 ນີ້ ນ້ອງກໍສາມາດຍາດໄດ້ອັນດັບທີ 1 ຂອງຂັ້ນລະດັບຊາດໃນວິຊາເຄມີສາດ. ນ້ອງເອງກໍຮູ້ສຶກດີໃຈຫຼາຍທີ່ໄດ້ລະດັບຊາດໃນຄັ້ງນີ້ ເພາະວ່າຕ້ອງຜ່ານອຸປະສັກຫຼາກຫຼາຍຢ່າງ ຈຶ່ງສາມາດຍາດໄດ້ອັນດັບທີ 1 ລະດັບຊາດໄດ້. ແນະນຳວ່າໃຫ້ໄດ້ເຕັມທີ່ທີ່ສຸດ, ເຖິງຜົນມັນຈະອອກມາແນວໃດກໍຍອມຮັບກັບສິ່ງນັ້ນ, ແລ້ວກະແນະນຳວ່າໃຫ້ອ່ານບົດຮຽນຫຼາຍໆ. ທັກສະການຮຽນກໍຄືເນັ້ນຮຽນໃຫ້ເຂົ້າໃຈ, ເນັ້ນຮຽນໃຫ້ເຂົ້າໃຈທີ່ບໍ່ເນັ້ນຈື່, ເພາະວ່າຖ້າເຮົາເຂົ້າໃຈ ເຮົາຈະສາມາດແກ້ບົດເສັງໄດ້ທຸກອັນ. ສຳລັບໝູ່ຄົນໃດທີ່ຢາກຈະເປັນນັກຮຽນເກັ່ງລະດັບຊາດ, ໃຫ້ອົດທົນຜ່ານຜ່າອຸປະສັກ, ດຸໝັ່ນສຶກສາ, ຄົ້ນຄວ້າຮ່ຳຮຽນໃນສິ່ງທີ່ຕົນເອງສົນໃຈ ແລະ ຫ້າມທໍ້ຖອຍ, ເພາະວ່າຄວາມພະຍາຍາມຂອງຕົວເອງໃນມື້ນີ້ຈະສົ່ງຜົນເຖິງຕົວເອງໃນມື້ໜ້າ. ຜູ້ອຳນວຍການໂຮງຮຽນຍັງໄດ້ກ່າວຕື່ມວ່າ, ເວົ້າລວມແລ້ວ, ການເປັນນັກຮຽນເກັ່ງບໍ່ແມ່ນເລື່ອງງ່າຍ. ນອກຈາກຈະເປັນຜູ້ປະຕິບັດລະບຽບວິໄນ, ການເອົາໃຈໃສ່ຮ່ຳຮຽນແລ້ວ, ຕ້ອງແມ່ນບຸກຄົນທີ່ມີຄວາມມຸ່ງໝັ້ນ, ຕັ້ງໃຈຮຽນແທ້ໆ ຈຶ່ງຈະປະສົບຜົນສຳເລັດໄດ້. ທາງໂຮງຮຽນວິລະຖາວອນແມ່ນໄດ້ຖືເອົາການສອບເສັງນັກຮຽນເກັ່ງເປັນບຸລິມະສິດຕະຫຼອດມາ ເພື່ອຝຶກຊ້ອມນັກຮຽນໃຫ້ກ້າວເປັນນັກຮຽນເກັ່ງລະດັບຊາດ, ເຊິ່ງທາງໂຮງຮຽນກໍໄດ້ວາງນະໂຍບາຍ ຖ້າຫາກເປັນນັກຮຽນເກັ່ງເສັງໄດ້ທີ 1 ຫຼື ເສັງໄດ້ນັກຮຽນເກັ່ງລະດັບຊາດ ກໍແມ່ນມີນະໂຍບາຍຫຼຸດຄ່າຮຽນໃຫ້ພິເສດ, ພ້ອມທັງມີຂອງຂວັນຂອງລາງວັນເປັນການຊຸກຍູ້ສົ່ງເສີມ. ທີ່ສຳຄັນໂຮງຮຽນແມ່ນໄດ້ເອົາໃຈໃສ່ໃນການສິດສອນ, ຝຶກຝົນຫຼໍ່ຫຼອມ, ສ້າງນັກຮຽນເກັ່ງໃນທຸກສົກຮຽນ. ທັງນີ້ກໍເພື່ອເປັນການສ້າງຄຸນນະພາບໃຫ້ການຮຽນການສອນ ແລະ ສ້າງຊັບພະຍາກອນມະນຸດທີ່ມີຄວາມຮູ້ຄວາມສາມາດເພື່ອສ້າງສາພັດທະນາປະເທດຊາດ.